ທາງຂຶ້ນຫັ້ນນະ. ເອົ້າ ຂຶ້ນທາງນີ້ກໍໄດ້ ລົງທາງນີ້ກໍໄດ້ເນາະ. ແມ່ນ. ປາດ ອອງເມືອແບກເມືອໄດ໋ທຸກຄົນເດີ ເບິ່ງແດ່ພຸ້ນນະ. ເປັນວິຖີຊີວິດຂອງຊາວບ້ານຂອງເມືອງນອງເດີຄັບ. ມາເດີອ້າຍ ມາແວະເດີນ້ຳສ້າງນ້ຳນອງເດີ. ມາເດີອ້າຍ ແວະເດີນ້ຳນອງເດີ ນ້ຳສ້າງເດີ. ເບິດບໍ່? ໂອ້ ໄປນຳໝູ່ບໍ່? ໂດຍ. ຕື່ມນ້ຳມັນຊ່ອຍເພິ່ນພ້ອມຢູ່ບໍ່? ຖ້າມີເງິນກໍໃສ່ນຳເພິ່ນເນາະ. ແມ່ນ. ເພາະວ່າໄປເອົານ້ຳມາກິນເຮືອນເຮົາເນາະ. ແມ່ນ. ຄັນບໍ່ມີໝູ່ກໍໄປຜູ້ດຽວບໍ່? ເມືອມຸກດາຫານນຳໃດ ນ້ຳກິນຂວດນີ້. ສາມ ສີ່ ຫ້າ ຫົກ. ດີໃຈບໍ່ນ້ອງ? ດີໃຈ. ຂໍຂອບໃຈຜູ້ໃຫຍ່ໃຈດີແດ່ເດີ. ຂອບໃຈຜູ້ໃຫຍ່ໃຈດີ. ນ້ອງແລັດບໍ່? ໂດຍ. ອາຍຸ 15 ປີ ອອກຈາກໂຮງຮຽນຫຼືຍັງ? ອອກແລ້ວ. ໂອ້ ອອກແລ້ວບໍ່? ອອກແຕ່ອາຍຸເທົ່າໃດອີ່ຫຼ້າ? ແຕ່ອາຍຸ 14 ປີ. ໂອ້. ອີຫຍັງອີກ? ໃຫ້ນ້ຳມັນ. ໃຫ້ນ້ຳມັນລົດ. ໂດຍ. ວ້າ ຊ່າງມາໃຈດີແທ້ນ້ອງເອີຍ. ນ້ອງໃຫ້ແທ້ບໍ່? ໃຫ້ແທ້. ໂອ້ ບໍ່ແມ່ນນ້ອງຂີ້ຕົວະບໍ່? ບໍ່ໄດ້ຕົວະ. ອັນນີ້ກໍຄື ອ້າຍໃຫ້ນ້ອງຊື້ເກືອຊື້ແປ້ງນົວ ຖ້ານ້ອງບໍ່ເອົາ ມື້ໜ້າອ້າຍບໍ່ມາອີກເດ້. ຊິເລືອກອັນໃດ? ເອົາ ທັກທາຍສະບາຍດີທຸກຄົນ ສະບາຍດີ ບັນຍາກາດຍາມແລງທຸກຄົນເອີຍ. ມື້ນີ້ປ້ອມຕາຊິພາ FC ໄດ້ຮັບຊົມການເດີນທາງໝູ່ບ້ານພູມມີທຸກຄົນ. ຍາມແລງໆນີ້ ສ່ວນຫຼາຍເຂົາເຈົ້າກະເອົາມາງົວທຸກຄົນເອີຍ ເຂົາເຈົ້າມາລ້ຽງພີ່ນ້ອງ ເຫັນບໍ່? ເຂດຊົນນະບົດໝູ່ບ້ານນີ້ງົວໂຄດຫຼາຍເດ້ທຸກຄົນ ຫຼາຍໆເລີຍພີ່ນ້ອງ ອຸດົມສົມບູນເດ້ ເຂົາເຈົ້າມາລ້ຽງສັດພີ່ນ້ອງ. ນີ້ບັນຍາກາດຍາມແລງໆ ສຸດຍອດຫຼາຍເລີຍ. ເຂດຊົນນະບົດ ຊົນເຜົ່າບຣູ ມັງກອງ ໝູ່ບ້ານພູມມີ ເມືອງນອງ ແຂວງສະຫວັນນະເຂດເດີທຸກຄົນ. ບາງຄົນກໍໄປຕັກນ້ຳ ບັນຍາກາດຍາມແລງ. ນີ້ ປາ ໂຄດຫຼາຍເລີຍທຸກຄົນເອີຍ. ປ້ອມຕາເດີນທາງຍາມແລງໆນີ້ ກະວິຖີຊີວິດຊາວລາວເຂດນີ້ກະສຸດຍອດຫຼາຍເລີຍທຸກຄົນ ສຸດຍອດຫຼາຍເລີຍພີ່ນ້ອງ. ໂອ້ ໄດ້ພໍ້ສາວງາມ. ສະບາຍດີຈ້າ. ສະບາຍດີ. ໄປໃສນີ້ນະ? ຮະ? ຕັກນ້ຳ. ຕັກນ້ຳ. ຜູ້ດຽວເຈົ້າບໍ່ນ້ອງ? ໄປກັບໝູ່ບໍ່? ອໍ ມື້ນີ້ແຕ່ງໂຕງາມເນາະ ໄປຕັກນ້ຳເນາະ. ຂ້ອຍລະຄິດວ່າຜູ້ສາວມາແຕ່ບ້ານອື່ນເດ້. ສາວເຊັກໄປໃສ? ສາວເຊັກ ຢູ່ເຮືອນ. ຢູ່ເຮືອນ. ອໍ ຊິໄປຫາໜໍ່ໄມ້. ອໍ ໂດຍ ໂດຍ. ມື້ນີ້ອ້າຍຂໍໄປນຳໄດ້ບໍ່? ໄດ້. ໄດ້ເນາະ. ເອົາ ທຸກຄົນ ຕາມຕິດວິຖີຊີວິດນ້ອງ. ມື້ນີ້ນ້ອງຮູ້ຫຍັງທີ່ອ້າຍມາຫາເຈົ້າ? ບໍ່ຮູ້ບໍ່? ມີ FC ເດີ ມີ FC ເວົ້າວ່າຢາກໄດ້ເຟສເຈົ້າ ຖ້າໄດ້ເຟສແລ້ວກໍຂໍໃຫ້ນ້ອງຕອບ ແຊັດຫຼິ້ນກັບອ້າຍໄດ້ບໍ່? ໄດ້. ໄດ້ເນາະ. ເອົາ ທຸກຄົນເອີຍ ໄດ້ພໍ້ນ້ອງຢູ່ກາງທາງ ກໍເລີຍທັກທາຍນ້ອງ. ມີອ້າຍໃຫຍ່ເພິ່ນຝາກເງິນນຳບ່າວຕາເດີ. ດີໃຈບໍ່? ດີໃຈ. ເອົາ ທຸກຄົນ ຊິພານ້ອງໄປຕັກນ້ຳກ່ອນ ແລ້ວກະຊິໃຫ້ນ້ອງເງິນ ທຸກຄົນເອີຍ. ມີອ້າຍໃຫຍ່ເພິ່ນຝາກເງິນນຳບ່າວຕາ 1000 ບາດ ໃຫ້ນ້ອງເລດ. ນ້ອງເລດເນາະ? ໂດຍ. ອາຍຸຈັກປີແລ້ວ? 15. 15 ຄືເກົ່າ. ແຕ່ມາມື້ນີ້ 15 ຕຸກບໍ່ ນ້ຳບໍ່ ເຈົ້າມານະ. ມັນກໍເລີ່ມໜັກແລ້ວເດີທຸກຄົນ. ບັນຍາກາດຍາມແລງໆ ທຸກຄົນເອີຍ ເດີນທາງມື້ນີ້ ນີ້ພໍ້ສາວສວຍບ້ານປ່າ ໄປຕັກນ້ຳ. ໝູ່ບ້ານເຈົ້ານີ້ຫຼາຍເລີຍເນາະ ງົວເນາະ. ໂອ້ ນີ້ທຸກຄົນ ເຂົາເຈົ້າຫາກະມາແຕ່ລ້ຽງງົວທຸກຄົນເອີຍ ຍາມແລງໆ ສຸດຍອດຫຼາຍເລີຍພີ່ນ້ອງ ເຂດນີ້ເດີທຸກຄົນ. ງົວກໍມີແຕ່ຕຸ້ຍໆເດີທຸກຄົນເດີ. ປາ ໝູ່ເຈົ້າຄືໄປປະນ້ອງ? ຮະ? ອີຫຍັງ? ເຈົ້າໄປຕັກນ້ຳ? ອໍ ສະບາຍດີ. ສະບາຍດີ. ຫາກມາແຕ່ໃສນີ້? ລ້ຽງງົວ. ອໍ ຕັກນ້ຳ. ພາສາເຈົ້ານະ? ຫວຽດເດີ. ຫວຽດເດີ. ຮະ? ໄປຫວຽດເດີບໍ່? ໄປຫວຽດເດີ. ໄປຫວຽດເດີ. ໂອ້ ສະແດງວ່າສາວນີ້ສາວບຣູຫຍັງເກາະ? ບຣູມັງກອງ. ບຣູມັງກອງແມ່ນບໍ່? ງາມຄັບ ຜູ້ສາວບ້ານນີ້ ມີແຕ່ຄົນງາມ. ອາຍຸເທົ່າໃດແລ້ວຜູ້ສາວ? 15. ໂອ້ 15 ປີແລ້ວ. ປາດ ຜູ້ບ່າວຫຼາຍແທ້ 15 ປີ. ລາວຊິໄປເອົາເດີທຸກຄົນເດີ. ບ່າວບຸນຕາລາວພາມາເລາະເບິ່ງຜູ້ສາວລາວວ່າ ແລ້ວກະສັດລ້ຽງຫຼາຍແຖວນີ້ເນາະ. ຫຼາຍເນາະບ່າວເນາະ. ຫຼາຍໆ. ຫຼົບລົດບ່າວ ລົດຊົນກົ້ນເຮົາໄດ໋. ເຫັນຜູ້ສາວບໍ່ໄດ້ຄັບ ບໍ່ຢາກໄປເລີຍວ່າຊັ້ນ. ແມ່ນ ຂ້າງໄປເລີຍ. ຂ້າງໄປເລີຍ. ເອົາ ເຈົ້າຖ້າລາວບໍ່? ໂອ້ ຊິໄປເອົານ້ຳນຳກັນ. ໄກບໍ່ໝ່ອງໄປເອົານ້ຳ? ໄປເອົາເດີນະ. ບໍ່ໄດ້ໄກປານໃດ. ໂອ້ ບໍ່ໄກປານໃດເນາະ. ມັນເປັນສ້າງບໍ່ ຄືເປັນຫ້ວຍ? ຮະ? ເປັນສ້າງ. ເປັນນ້ຳສ້າງເນາະ. ເປັນນ້ຳສ້າງແບບຕັກເອົາເລີຍບໍ່? ອ້າວ ງານເຂົ້າແລ້ວ. ແບບເຂົາເອີ້ນຫຍັງເກາະ ເຈົ້າເອົານີ້ຈຸ່ມເອົາເລີຍບໍ່ ຄືວ່າຕ້ອງມີແນວຕັກ? ຕອງ ຕອງເອົາເນາະ ຕ້ອງມີແນວຕອງ ເຂົາໃສ່ທໍ່ເດ້. ໂອ້ ແບບຕໍ່ທໍ່ລົງມາຈາກພູເຂົານະ. ໂອ້ ເຈົ້າກໍນັ້ນເລີຍແມ່ນບໍ່? ຜູ້ສາວໝົດ. ສາວໝົດ ແມ່ນບໍ່? ສາວເຂົາຖ່າຍ. ເຮົານະຊິໄປນຳລາວບໍ່? ເຈົ້າຊິໄປນຳລາວບໍ່? ໂດຍ. ໂອ້ ຊິໄປເບິ່ງລາວຕັກນ້ຳບໍ່? ໂດຍ ໄປເບິ່ງວິຖີຊີວິດ. ເຮົາໄປນຳໄດ້ຢູ່ບໍ່? ໄດ້. ໂອ້ ໄດ້ເນາະ. ສຸດຍອດຊັ້ນ. ສະບາຍດີຄົນງາມ ມາແຕ່ໃສນີ້ນະ? ຮະ? ມາແຕ່ນາ. ໂອ້ ໄດ້ເຂົ້ານາຫຼາຍເນາະ ສາວເອນນີ. ດົນແລ້ວບໍ່ໄດ້ເຫັນໜ້າກັນ. ອັນນີ້ຄືສາວເອນນີເດີທຸກຄົນເດີ ໝູ່ຄູ່ຂອງສາວນາງພີ່ນ້ອງ. ໂອ້ ສ່ວນຫຼາຍເຂດຊົນນະບົດນີ້ເຂົາເຈົ້າກໍຕ້ອງເອົາໄວ້ເລົ້າເຂົ້າພີ່ນ້ອງ ນອກຈາກໝູ່ບ້ານ. ອັນນີ້ເປັນເລົ້າເຂົ້າເດີທຸກຄົນ ເລົ້າເຂົ້າມາທຸກຄົນ. ເຂົາເຈົ້າກໍມາຕັ້ງຈຸດນີ້ທຸກຄົນ ເຫັນບໍ່? ເຂດຊົນນະບົດບ້ານເຮົາ ຊົນເຜົ່າກຣູມັງກອງ ຄັນຕັ້ງຕິດກັບບ້ານ ຫຼືວ່າຢູ່ກາງບ້ານ ມັນບໍ່ໄດ້ປະເພນີບ້ານເຮົາ ຮີດ 12 ຄອງ 14 ຊົນເຜົ່າມັງກອງທຸກຄົນເອີຍ. ສາວລິວໄປໃສ ສາວເອນນີ? ອໍ ປະມານສ່ຳນີ້ບໍ່ ເຂົ້ານາເຈົ້າບໍ່? ໂອ້ ຍັງຫຼາຍເນາະ ເຂົ້າເຈົ້າເນາະ. ຍົກເລີຍແມ ສາວເອນນີ ລະວັງໄດ໋ ຖືກໂສ້ຈັກໄດ໋. ຂະຫຍັນເນາະ ສາວລາວເຂດນີ້ເນາະ ຂະຫຍັນຫຼາຍເດ້ທຸກຄົນ. ຕຣຽບ ໂອ້ ຍັງແຂງແຮງ ຍັງແຂງແຮງ. ເອົາ ຍົກລົງເບິ່ງ. ອຶດ ໂອ້ ເກັ່ງ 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 ເກັ່ງ. ແລດບ້ານໂພນມີ ລາວຊື່ແລດແທ້ເດີ ບໍ່ແມ່ນກະເວົ້າອັນນັ້ນນະ ຊື່ແລດອີ່ຫຼີນີ້ເນາະ. ໂອ້ ສະແດງວ່າອັນ ລາວເບິ່ງສາລະຄະດີແອຟຣິກາຫຼາຍເດ້ ເພາະແລດແຖວນີ້ບໍ່ມີ. ນ້ອງແລດບໍ? ໂດຍ. ອາຍຸ 15 ປີ ອອກຈາກໂຮງຮຽນຫຼືຍັງ? ອອກແລ້ວ. ໂອ້ ອອກແລ້ວບໍ? ອອກແຕ່ອາຍຸເທົ່າໃດອີ່ຫຼ້າ? ແຕ່ອາຍຸ 14 ປີ. ໂອ້ ອອກແຕ່ 14 ປີ. ໂອ້ ອອກປີດຽວແຫຼະ. ຕອນນີ້ເຮັດໄຮ່ເຮັດສວນຢູ່ບໍ່ ຢູ່ບ້ານເຈົ້າ? ເຮັດໄຮ່ເຮັດສວນ. ໂອ້ ເຮັດໄຮ່ເຮັດສວນຄັບ ຜູ້ສາວງາມໆຄັບ. ບາຍບາຍໃຫ້ແດ່ອີ່ຫຼ້າ. ບາຍບາຍ. ປາດ ຄົນສວຍ. ພີ່ນ້ອງ ມື້ນີ້ບອມຕາກະມາເດີນທາງໝູ່ບ້ານພູມີ ກະເລີຍມີອ້າຍໃຫຍ່ເພິ່ນຈາກຝັ່ງໄທໃຫ້ບອມຕາໄປໃຫ້ນ້ອງ 600,000 ກີບ ພີ່ນ້ອງເອີຍ. ເພາະວ່າອ້າຍໃຫຍ່ເພິ່ນກະເຫັນຄລິບນ້ອງຂາຍຕອນນັ້ນກະບໍ່ມີຄຳເນາະ ບໍ່ມີເງິນຢາກຊື້ແປ້ງນົວບໍ? ໂດຍ. ກະເລີຍອ້າຍໃຫຍ່ເພິ່ນກະເປັນນາງສົງສານ. ອັນນີ້ມັນເງິນຜູ້ໃຫຍ່ໃຈດີຝາກມານຳອ້າຍເດີ. ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ 600,000 ກີບ. ເອົາ ດີໃຈບໍ່ນ້ອງ? ດີໃຈ. ຂໍຂອບໃຈຜູ້ໃຫຍ່ໃຈດີແດ່ເດີ. ຂອບໃຈຜູ້ໃຫຍ່ໃຈດີ ຈາກຝັ່ງໄທ. ຈາກຝັ່ງໄທ. ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ລ່ຳໃຫ້ລວຍເດີ. ຂໍໃຫ້ລ່ຳໃຫ້ລວຍເດີ. ແຕ່ນີ້ຕໍ່ໄປ. ແຕ່ນີ້ຕໍ່ໄປ. ຂໍໃຫ້ອ້າຍໄດ້ເງິນ. ຂໍໃຫ້ອ້າຍໄດ້ເງິນ ກັບຄືນ. ກັບຄືນ. ຮ້ອຍເທົ່າພັນເທົ່າເດີ. ຮ້ອຍເທົ່າພັນເທົ່າເດີ. ນີ້ ຫຼັງຈາກໄດ້ເງິນນີ້ແລ້ວ ນ້ອງຢາກຊື້ຫຍັງ? ຢາກຊື້ແປ້ງນົວ. ຊື້ແປ້ງນົວ. ໂດຍ. ແລ້ວກະເຫຼືອທີ່ນັ້ນຢາກຊື້ຫຍັງແດ່ນ້ອງ? ຊື້ເຄື່ອງ. ຊື້ເຄື່ອງ. ໂດຍ. ຄັ້ງແລກເລີຍບໍ່ໄດ້ເງິນ 600,000 ກີບ? ຄັ້ງແລກເລີຍ. ຕື່ນເຕັ້ນບໍ່? ຕື່ນເຕັ້ນ. ດີໃຈນຳ. ໂດຍ. ອໍ ພີ່ນ້ອງເອີຍ ນ້ອງກະເວົ້າບໍ່ອອກ ພີ່ນ້ອງເອີຍ. ຄັ້ງແລກທີ່ບອມຕາຖ່າຍຄລິບ ກະມື້ນີ້ມີຜູ້ໃຫຍ່ໃຈດີຈາກຝັ່ງໄທ ທີ່ເຊື່ອໝັ້ນ ແລະ ໝັ້ນໃຈບອມຕາຄົນນີ້ໄປສະພານບຸນໃຫ້. ຕອນນີ້ກະບອມຕາກະມອບມືນ້ອງເລີຍເດີ ເພາະວ່າບອມຕາກະໄດ້ພໍ້ນ້ອງຢູ່ກາງທາງ. ນ້ອງກະຊິໄປໃສນີ້ນະ? ຊິໄປຕັກນ້ຳ. ຕັກນ້ຳ. ໂດຍ. ອໍ ບ້ານເຮົາຄັນບໍ່ໄດ້ຕັກກະຄືບໍ່ມີນ້ຳກິນເນາະ. ນ້ຳສາງບໍ່? ໂດຍ. ອໍ ອ້າຍຂໍໄປນຳເດີ. ໂດຍ. ໄດ້ບໍ່? ໄດ້. ເອົາ ທຸກຄົນ ຕອນນີ້ເຮົາກະຊິພາອ້າຍເພິ່ນມາຈາກຈັງຫວັດມຸກດາຫານເນາະ ອ້າຍເນາະ ໄປຮັບຊົມວິຖີຊີວິດຊາວລາວເນາະ. ໄປເບິ່ງວ່າເພິ່ນເຮັດຫຍັງແດ່ແຕ່ລະມື້ແຕ່ລະເວັນເນາະ ວຽກງານເພິ່ນເນາະ. ໂດຍ. ຄັ້ງແລກເລີຍບໍ່ເຂົ້າໝູ່ບ້ານນີ້ບໍ່ອ້າຍ? ເທື່ອແລກ. ອໍ ສ່ວນມາກກະມາຮອດແຕ່ປາໂລຍ. ປາໂລຍ. ແມ່ນ. ໂອ້ ເປັນຈັ່ງໃດສາວລາວເຂດນີ້ ເປັນຈັ່ງໃດອ້າຍ ໜ້າຮັກບໍ່? ຄຸຍເກັ່ງ. ໂອ້ ມ່ວນເນາະ. ແມ່ນ ເພິ່ນບໍ່ອາຍພ້ອມເດ້. ແມ່ນ. ເອົາ ມື້ນີ້ກະຊິພາອ້າຍເພິ່ນມາຈາກປະເທດໄທ ຕາມຕິດວິຖີຊີວິດຊາວລາວ. ອີຫຍັງອີກ? ໄຮ່ນ້ຳມັນ. ໄຮ່ນ້ຳມັນລົດ. ໂດຍ. ວ້າ ຊ່າງມາໃຈດີແທ້ນ້ອງເອີຍ. ນ້ອງໃຫ້ແທ້ບໍ່? ໃຫ້ແທ້. ໂອ້ ເປັນຫຍັງນ້ອງຄືໃຫ້ອ້າຍເງິນອີກ 100,000 ກີບ? ໃຫ້ອ້າຍໃສ່ ຕຶມໆໆ ມາແລ້ວ ຫຼົບລົດອີກລະ. ໂອ້ຍ ລົດໄຖ ເຮົານຶກວ່າລົດມາ. ໂອ້ຍ ນຶກວ່າລົດມາ ລົດໄຖ. ໂອ້ຍ ພີ່ນ້ອງເອີຍ ໃຈດີຫຼາຍ. ມາ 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 ໃຫ້ອີ່ຫຼີບໍ່ນ້ອງ? ໃຫ້ອີ່ຫຼີ. ໂອ້ ບໍ່ແມ່ນນ້ອງຂີ້ຕົວະບໍ່? ບໍ່ໄດ້ຕົວະ. ໂອ້ຍ ອ້າຍບໍ່ເອົາເດ້ນ້ອງເດີ. ອັນນີ້ກໍຄື ອ້າຍໃຫ້ນ້ອງຊື້ເກືອຊື້ແປ້ງນົວ ຖ້ານ້ອງບໍ່ເອົາ ມື້ໜ້າອ້າຍບໍ່ມາອີກເດ້. ຊິເລືອກອັນໃດ? ຂອບໃຈ ຂອບໃຈເດ້ນ້ອງເດີ ທີ່ເປັນຫ່ວງເດີ. ໄປ ຕອນນີ້ຊິພາເຈົ້າໄປຕັກນ້ຳ. ເຫັນຢູ່ບໍ່ ເຮົາມານີ້ກະເຫັນແຕ່ຜູ້ສາວແຖວນີ້ແຫຼະ ເວລາມອບເງິນໃຫ້ແລ້ວ ເອົາເງິນຄືນໃຫ້ນະ. ຄ່າຫຍັງກໍ ຄ່ານ້ຳມັນ. ໂດຍ. ປ້າ ເຈົ້າມາໜ້າຮັກແທ້ອີ່ຫຼ້າ ໜ້າຮັກອີ່ຫຼີເດ້ຄັບ. ກໍໄປກວຍຕິ ເອົາເງິນໃຫ້ ບ່າວບຸນຕາເອົາເງິນໃຫ້ນ້ອງ 600,000. ແມ່ນ. 600,000 ກີບນະ ນ້ອງໃຫ້ອີກ ນ້ອງຄືນໃຫ້ 100,000 ນະ. 100,000 ນ້ອງຄືນໃຫ້ເລີຍນະ ແບບໃນຊົນນະບົດນະ ກະຊິແບບນີ້ແຫຼະຄັບ ນິໄສໃຈຄໍເພິ່ນນີ້ ເຂົາເອີ້ນວ່າຮ້ອຍເນາະ ຮ້ອຍເນາະ. ແມ່ນໆ ແບບນ້ຳໃຈເພິ່ນຮ້ອຍແທ້ເນາະ. ແມ່ນ. ໂອ້ ສຸດອີ່ຫຼີຄັບທຸກຄົນ. ຕັກແລ້ວ ອ້າຍເອົາເມືອເລີຍໄດ້ບໍ່ນີ້? ຊິເອົາມາກິນຢູ່ເຮືອນ. ນີ້ບັນຍາກາດຍາມແລງທຸກຄົນເອີຍ. ໂອ້ ໝູ່ບ້ານນີ້ໂຄດຫຼາຍເລີຍພີ່ນ້ອງ. ງົວເຂົາເຈົ້າມາລ້ຽງທຸກຄົນເອີຍ. ຍາມແລງນີ້ສ່ວນຫຼາຍເຂົາເຈົ້າກະມາເຮືອນມາສ້າງ ເຂົາເຈົ້າກະບໍ່ໄດ້ປ່ອຍຢູ່ໃນປ່າເລີຍທຸກຄົນ. ກໍຄືເປັນງົວທີ່ເຂົາເຈົ້າມາລ້ຽງທຸກຄົນເອີຍ. ຄົນຫຼາຍເລີຍເນາະ. ແມ່ນໆ ບັນຍາກາດຄັບ ບັນຍາກາດສຸດຍອດອີ່ຫຼີຄັບ. ງົວເພິ່ນຕັ້ງຫຼາຍອີ່ຫຼີໃດ໋. ປາດໂທ້ ເບິ່ງວິຖີຊີວິດຜູ້ສາວຕັກນ້ຳຕັກໃນທຸກຄົນເລີຍ ເຫັນບໍ່? ບັນຍາກາດຈະໂຄດດີເລີຍ ງົວຄວາຍເຕັມຫົນທາງເລີຍ. ມີລົດ ຢູ່ໃນລົດໄຖອີກຕ່າງຫາກ. ຕັດມາຄິດເລີຍແບບນີ້. ປາດໂທ້ ໄປແລ້ວ ໄປແລ້ວ ໄປແລ້ວ. ເອົາ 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 ບາດນີ້ ເອົາ ພາໄປ. ສຸດແທ້. Ni baran tok bek ba? Mpha. Male mentuk bek ke kok ke me? Mă kok pelek pa na? Lah ri doi. ຄືໄດ້ຍິນນຳກັນນີ້ແຫຼະເດີທຸກຄົນເອີຍ. ເຮົາກໍຟັງບໍ່ອອກຄືກັນ. ພາສາມັງກອງ. ເຮົາຈັກແຕ່ວ່າໂດຍ ໂດຍນີ້ແຫຼະ. ໂດຍກໍຄືເຂົ້າ. ແມ່ນບໍ່? ຈາໂດຍກໍຄືກິນເຂົ້າເນາະ. ຣິໂດຍຄືກ່ຽວເຂົ້າ. ຣິໂດຍຄືກ່ຽວເຂົ້າ. ເມືອເຮືອນເດ້ສະ? ຈູປະດົງ. ຈູປະດົງ. ໂອ້ ບ້ານເຮົາກໍເຈັບຂາແລ້ວແຫຼະ ຈູປະດົງ. ຈູປະດົງ. ໂອ້ ນ້ອງໆໜ້າຮັກຄັບຜົມ ທັງສອງຄົນເລີຍ. ສາວຂຶ້ນໃໝ່ເບິດສອງເດ້. ສູ່ກິນຢູ່ວ່າບໍ່ແຊບ. ເອົາ ມື້ນີ້ເນາະ ພາຜູ້ບ່າວມຸກດາຫານມາລົມສາວມັງກອງເດີ. ສາວມັງກອງ. ນີ້ ລາວຄຸຍຄຳລາວເກັ່ງນະ. ເກັ່ງ. ເກັ່ງອີ່ຫຼີ. ລາວເວົ້າກັບເຮົານີ້ ຜູ້ສາວສອງ ຜູ້ບ່າວສອງເນາະມື້ນີ້ເນາະ. ໂອ້ຍ ສຸດຍອດເລີຍແຫຼະ. ໜ້າຊິບໍ່ອອກແຕ່ປ່າຊິໜ້ອຍນີ້. ໄປຕັກນ້ຳແລ້ວທຸກຄົນ ໄປຕັກນ້ຳກັບສາວລາວ. ບໍ່ແມ່ນຫຍັງໃດ໋ ນ້ອງໃຫ້ແບກນ້ຳຂຶ້ນບໍ່ໄດ້ ບໍ່ເມື່ອຍແຮງ. ເອົາ ມື້ນີ້ຊິພາອ້າຍເພິ່ນໄປຮັບຊົມວິຖີຊີວິດສາວລາວໝູ່ບ້ານພູມີເດີທຸກຄົນເດ້. ນ້ອງວ່າບໍ່ໄກ ແຕ່ອ້າຍຍ່າງນີ້ບໍ່ໄຫວແລ້ວ. ຫຼາຍຫອບແລ້ວ ຫອບເມື່ອຍ. ເຈົ້າແດ່ ສອງຄົນເຈົ້າ ເຈົ້າວ່າບໍ່ໄກນີ້ ມັນແມ່ນແທ້ບໍ່ອີ່ຫຼ້າ? ຂ້ອຍຍ່າງມາ ຂ້ອຍຮູ້ສຶກວ່າຂາຂ້ອຍລອຍແລ້ວເດ້. ຮອດຫຼືຍັງຕອນນີ້? ຍັງ. ໂອ້ຍ ເອົາ ໄປຊັ້ນ ບໍ່ໄກກໍຈຳເປັນແຫຼະ ໄດ້ມາແລ້ວເດ້. ສູ້ຊີວິດ. ສູ້ຊີວິດ ສູ້ຊົນໄປນ້ອງວ່າ. ຍ່າງຄູ່ມື້ບໍ່ແບບນີ້? ແມ່ນ. ໂອ້ຍ ເຊົ້າແລງບໍ່? ຫຼືວ່າມື້ໃດກິນເບິດຫຼາຍກໍມາເອົາດຸກວ່ານີ້? ບໍ່ມີລົດຈັກຕິອີ່ຫຼ້າ? ບໍ່ມີ. ອໍ ບໍ່ມີລົດຈັກ. ແມ່ນ. ມີແຕ່ຍ່າງເອົາຢ່າງດຽວ. ແມ່ນ. ໂອ້ ສາວແລດສາວເຊາະ ງາມເລີຍເນາະ. ຖົງເຈົ້າເນາະ ຂາຍບໍ່? ບໍ່ຂາຍ. ຊື້ມາເທົ່າໃດນີ້ນະ? ງາມເລີຍເນາະ. 2,000 ກີບ. ໂອ້ ສ່ວນຫຼາຍເຂດຊາວລາວເຂດນີ້ ສ່ວນຫຼາຍເຂົາເຈົ້າເຮັດກະທົງມາຝາຍທຸກຄົນ. ເຂົາເຈົ້າມາອອງກໍຄືເຂົາເຈົ້າເອົາກະສອບເດ້ທຸກຄົນ. ກະສອບຫວຽດນາມເນາະນີ້ເນາະ. ບໍ່ມີບ່ອນຂາຍດອກໂຕນີ້ ກໍຄືແຕ່ງເອງເລີຍທຸກຄົນ. ຖ້າບ້ານເຮົານີ້ກະເຊີະກະເຊີງ. ເຈົ້ານະ ຄືແປວ່າຫຍັງພາສາເຈົ້ານະ ເຊີະນີ້? ເຊີະເຂົ້າກິນ. ແປວ່າເຂົ້າກິນ. ແມ່ນ. ໂອ້ ເຈົ້າຊື່ວ່າເຂົ້າກິນ. ແມ່ນ. ຖ້າແປເປັນພາສາບ້ານເຮົາ ພາສາລາວນີ້ຄືແປວ່າ ເຂົ້າສານ. ເຂົ້າສານ. ແມ່ນ. ໂອ້ ເຮົານຶກວ່າກະເຊີະກະເຊີງ ບ້ານເຮົາກໍກະເຊີະກະເຊີງຫັ້ນແຫຼະ. ໂອ້ ແປວ່າເຂົ້າສານເນາະອີ່ຫຼ້າເນາະ. ແມ່ນ. ຕາມນັ້ນແຫຼະທຸກຄົນເດ້. ຊື່ລາວມ່ວນຢູ່ເດີຊັ້ນເດີ. ຄົນດຽວແຫຼະ ເຮົາຊິບໍ່ຈັກວ່າໝ່ອງນີ້ມີນ້ຳກິນດອກເດີ ຄືທາງໄປສວນນີ້. ພາະບໍ່ມີວີ່ແວວຂອງນ້ຳເລີຍນະທຸກຄົນ. ປາ ລຳບາກອີ່ຫຼີເນາະ. ບໍ່ແມ່ນນ້ອງຊິພາເຮົາມາໝົກປ່າບໍ່ບ່າວ? ແມ່ນຢູ່ບໍ່ອັນນີ້? ແມ່ນຢູ່ບໍ່? ຈະມາຕັກນ້ຳກັບນ້ອງຈັກເທື່ອແລ້ວ? ສອງເທື່ອແລ້ວ. ເອົາໄປ ຊັ້ນຂ້ອຍອຸ່ນໃຈຢູ່ດອກ ສອງເທື່ອແລ້ວກໍ ອຸ່ນໃຈ ອຸ່ນໃຈ. ປ້າ ເສັ້ນທາງ ບໍ່ແມ່ນທາງນີ້ບໍ່ ສາວແລັດ ໄປມື້ນັ້ນບໍ່? ບໍ່ແມ່ນບໍ່ ທາງນີ້ບໍ່? ທາງນີ້ບໍ່? ໂອ້ ເບິ່ງທຸກຄົນເອີຍ ຂີ້ຕົມມັນກໍໂຄດຫຼາຍເລີຍພີ່ນ້ອງ. ນ້ອງກໍຊິອອກນ້ຳອີກ ກໍບໍ່ແມ່ນເລື່ອງງ່າຍໆ ທຸກຄົນ. ສາວລາວຄືນນີ້ໄດ້ລົງຊີວິດເດ້ພີ່ນ້ອງ. ຕອນນີ້ຍັງບໍ່ຮອດບ່ອນທີ່ນ້ອງໆໄປເອົານ້ຳ. ໝູ່ບ້ານນີ້ມີຈຸດດຽວນ້ຳກິນທຸກຄົນເລີຍ ກໍເລີຍ ທາງຊາວໝູ່ບ້ານເວລາໄປຕັກນ້ຳກໍຄືຕ້ອງໄປແບບນີ້ເລີຍທຸກຄົນ. ຕອນເຊົ້າກໍໄປຕັກ ຕອນແລງກໍໄປຕັກ ເວລາເບິດມື້ໃດກໍ ເວລາເບິດຊົ່ວໂມງໃດກໍຄືໄປຕັກຊົ່ວໂມງນັ້ນເລີຍທຸກຄົນ. ຄັນບໍ່ໄດ້ຕັກກໍບໍ່ມີນ້ຳກິນ ໝູ່ບ້ານທີ່ບໍ່ມີບ່ອນເຂົາເຈົ້າຂາຍທຸກຄົນເລີຍ. ເອົາ ຮອດຈຸດບ່ອນນ້ຳແລ້ວທຸກຄົນ ເບິ່ງພີ່ນ້ອງ ເບິ່ງເອົາເດີທຸກຄົນເອີຍ ບ່າວບຸນຕາລາວພາຂ້ອຍມາເອົານ້ຳນຳຜູ້ສາວ. ປ້າ ນີ້ກໍບໍ່ມີຕິເຮີ້ຍ. ໂອ້ ໂພດແທ້ອັນນີ້ ພຸ້ນນະ ສູງເລີຍເນາະ. ຖ້າບໍ່ສູ້ກໍບໍ່ໄດ້ກິນເນາະບ່າວເນາະ ແບບນີ້ ແມ່ນ ແມ່ນ. ດຽວເດີ ແຕ່ເບິ່ງຂ້ອຍເດີ ຖ້າຂ້ອຍລົ້ມກໍໄດ້. ໂອ້ ສູງອີ່ຫຼີທາງນີ້. ອາໂກ້ຍ ປະໂທ້ ເປັນໝ່ອງອາບນ້ຳພ້ອມມາຈັກນີ້. ໂອ້ ໝ່ອງອາບນ້ຳກິນແລ້ວນີ້ຄັກເນາະ. ເພື່ອຊິຮອດບໍ່ແມ່ນງ່າຍເນາະ ສາວເຊາະສາວແລັດ. ໂອ້ຍ ຫຍັງຕະຢອນນະ? ຕະຢອນຣະນາ ຕອນເດີ. ຕະຢອນຣະນາຕອນເດີ. ຕໍ່ຈູບໍ່ມີເລີຍ. ຄືໄດ້ຍິນນຳກັນນັ້ນເດີ ຕ້ອງໃຫ້ບ່າວບຸນຕາແປຢ່າງດຽວ. ແຂ່ງເດ້ ແຂ່ງ. ອັນນີ້ເຮົາມາ ເຮົາຕ້ອງມາຕໍ່ຄິວພ້ອມແມ່ນບໍ່? ໃຜມາກ່ອນກໍໄດ້ກ່ອນ ໃຜມານຳຫຼັງກໍຈຳເປັນຕ້ອງຖ້າແມ່ນບໍ່? ອໍ ຄິວໃຜຄິວມັນ ຄິວໃຜຄິວມັນ. ກິນໄດ້ບໍ່ສາວເຊາະ? ເບິ່ງນ້ຳມັນເປັນສີ ສີຫຍັງນີ້ນະ? ສີດອນໆ. ອ່ະ ທາງເຈົ້າ ຮະ ສາວມັງກອງບໍ່ນີ້ບໍ່? ໂອ້ຍ ພີ່ນ້ອງເອີຍ ບໍ່ແມ່ນເນາະ ສາວຕາໂອຍ ບັດນີ້ເນາະ ປ່ຽນແລ້ວເນາະ ເປັນສາວມັງກອງແລ້ວເດີທຸກຄົນ. ອັນນີ້ກໍຄືໝູ່ບ້ານຂອງບ່າວບຸນຕາ ຄືເປັນຫຼານຂອງບ່າວບຸນຕາເອງທຸກຄົນ. ເພິ່ນເອົາຜົວເຂດນີ້ ສ່ວນຫຼາຍໝູ່ບ້ານເຮົາໄປສູ່ຜູ້ບ່າວເດ້ທຸກຄົນເດ້. ກໍເລີຍເພິ່ນກໍເວົ້າພາສາມັງກອງເລີຍພີ່ນ້ອງເອີຍ. ປົກກະຕິນ້ອງເວົ້າພາສາຄ້າຍໆຕາໂອຍ. ໂອ້ ນ້ຳກິນໝູ່ບ້ານນີ້ກໍບໍ່ແມ່ນເລື່ອງງ່າຍເດີ ທຸກຄົນ ກໍດຳລົງຊີວິດພີ່ນ້ອງ ແບບເດີມໆເດີມເລີຍ. ອັນນີ້ຈະເປັນນ້ຳສ້າງທາງຊາວໝູ່ບ້ານເດ້ ໄປເອົານ້ຳກິນທຸກຄົນ. ຄືທຸກຄົນເອີຍ ລາວມານີ້ສ່ວນມາກເພິ່ນຊິອ່ອງເອົາ ແຕ່ນີ້ລາວມານີ້ລາວດີກວ່າໝູ່ ລາວໃຊ້ໄມ້ຄານ ເພາະວ່າເມືອເລັວບໍ່ໄດ້ ຕ້ອງໃຊ້ຄຳວ່າຄານເມືອ ລາວວ່າ ມັນເມື່ອຍນະທຸກຄົນ. ອໍ ໂທ້ ມາກັບລູກບໍ່ນີ້? ມາກັບລູກລາວບໍ່? ແມ່ນບໍ່? ລູກລາວບໍ່? ລູກບໍ່? ໂອ້ ນີ້ຄັບ ໄກເດ້ຄັບ ໄກຈາກບ້ານ. ຍັງຕັກນ້ຳຜູ້ໜຶ່ງໃສ່ຜູ້ໜຶ່ງ ສະຫຼັບແລ້ວບັດນີ້. ໂອ້ຍ ວິຖີຊີວິດທຸກຄົນເອີຍ ບໍ່ໄດ້ທຳມະດາເດ້ ເພື່ອຊິໄດ້ກິນເນາະ. ລຳບາກເຕີບເນາະອີ່ຫຼ້າເນາະ ລຳບາກຄືກັນເນາະບ້ານເຈົ້າເນາະ. ແຕ່ວ່າກໍຍັງດີທີ່ມີນ້ຳໃຊ້ເນາະ. ນ້ຳຫ້ວຍບໍ່ລົງມານີ້ ຄືນ້ຳຫຍັງ ພູເຂົາ? ໂອ້ ຕາດ່າງ ຕາດ່າງຄືບໍ່ຈັກເດີທຸກຄົນ. ຄຳວ່າຕາດ່າງຄືນ້ອງບໍ່ຈັກພາສາເຮົາເນາະບ່າວເນາະ. ແມ່ນ. ຊິເມືອແລ້ວບໍ່ແມ່ເຖົ້າ? ຈູ້ເລີຍບໍ່? ຈຸ້ຍໄໝ? ຈຸ້ຣາໄນ? ເພິ່ນວ່າຊິກັບແລ້ວ. ເບເບ ເບເບ ນ້ຳນົມເດ້ ເປີດຮ້ານແລ້ວ. ເອົາ ຕອນນີ້ເຂົາເຈົ້າກໍມາກ່ອນ ເຂົາເຈົ້າຕ້ອງກັບກ່ອນພີ່ນ້ອງເອີຍ. ຄິວໃຜຄິວມັນ ສ່ວນຫຼາຍເຂົາເຈົ້າມາອ້ອມແບບນີ້ທຸກຄົນ ໄປຕັກນ້ຳ ວິຖີຊີວິດຊາວບ້ານ. ສະອໍເດີ ແລເດີ. ປາດ ທາງຂຶ້ນຫັ້ນນະ. ເອົ້າ ຂຶ້ນທາງນີ້ກໍໄດ້ ລົງທາງນີ້ກໍໄດ້ເນາະ. ແມ່ນ. ປາດ ອ່ອງເມືອແບກເມືອໄດ໋ທຸກຄົນເດີ ເບິ່ງແດ່ພຸ້ນນະ. ເປັນວິຖີຊີວິດຂອງຊາວບ້ານຂອງເມືອງນອງເດີຄັບ. ເຂດນີ້ເຂົາເອີ້ນເມືອງນອງ ບ້ານ ໂພນບັກໝີ່ ບ້ານໂພນບັກໝີ່ຄັບ. ມາກັບບ່າວບຸນຕາຄັບ ມາເບິ່ງວິຖີຊີວິດຂອງຊາວບ້ານ ແລ້ວກະນ້ອງໆ ຜູ້ແສຜູ້ສາວເນາະ ທຳມາຫາກິນ ຕັກນ້ຳເມືອເຮືອນເມືອຊານທຸກຄົນ. ປາດ ບໍ່ແມ່ນເຈົ້າກ້າມຂຶ້ນຂາແລ້ວບໍ? ປາດ ມື້ນີ້ລາວຊິອ່ອງເມືອໄດ໋ທຸກຄົນເອີຍ. ຍອດຫຼາຍເລີຍ ເພາະວ່າໝູ່ບ້ານນີ້ກໍບໍ່ມີນ້ຳກິນ ກໍຈຳເປັນຕັກນະທຸກຄົນ ເຫັນບໍ່? ວິຖີຊີວິດຊາວບ້ານເຂດຊົນນະບົດ ໝູ່ບ້ານພູນມັ່ງມີ ເມືອງນອງ ແຂວງສະຫວັນນະເຂດ ທຸກຄົນເອີຍ ດຳລົງຊີວິດແບບເດີມໆ ເດີມ ໆ. ມາງວຍເດີ ນ້ຳສ້າງ ນ້ຳໜອງ ນ້ຳຫ້ວຍເນາະ ນ້ຳຫ້ວຍກໍໄດ້ເນາະ. ເອົາເດີ ໜຶ່ງ ສອງ ສາມ ເອົາເລີຍ ເອົາເບິ່ງດູ ເອົາເວົ້າພາສາບຣູກໍໄດ້ເນາະ ເວົ້າເນາະ ງ່າຍໆເນາະ. ໂດຍ ອ່ະ ມາງວຍເດີ ນ້ຳສ້າງນ້ຳໜອງເດີ. ມາເດີອ້າຍ ມາງວຍເດີ ນ້ຳສ້າງນ້ຳໜອງເດີ. ໂດຍ. ມາເດີອ້າຍ ງວຍເດີ ນ້ຳໜອງເດີ ນ້ຳສ້າງເດີ. ແອມບໍ່? ແອມລະງວຍເອີຍ. ເພິ່ນວ່າມາກິນນ້ຳໜອງເດີ ນ້ຳສ້າງແຊບໆ ເພິ່ນວ່າ. ນ້ຳກໍຄືນ້ຳບ້ານເຮົາເນາະ. ແມ່ນ. ນີ້ທຸກຄົນເອີຍ ນ້ຳບ້ານເຮົາ ເດີກໍຄືນ້ຳເດີທຸກຄົນ. ນ້ຳສ້າງຄືວ່າຈັ່ງໃດ? ເດີລໍ ເດີກໍ ເດີກໍ ອໍ ເດີກໍຄືນ້ຳສ້າງ. ໂອ້ ທຸກຄົນເອີຍ ແປກເລີຍພາສາບ້ານນີ້ທຸກຄົນ. ລ້າງຢູ່ບໍ່? ເຂົາລ້າງແນວໃດ? ຂະເຍົາເລີຍບໍ່? ມາ ມາທຸກຄົນມາ ໃຜຢາກກິນນ້ຳສ້າງ ນ້ຳຫີນອອກບໍ່ ຫີນພູເຂົາໄຟເດ້ ນີ້ ແບບໃສ່ທໍ່ປລາສຕິກນີ້ ຂ້າເຊື້ອລຽບຮ້ອຍ ເມືອນີ້ກິນເລີຍແມ່ນບໍ່? ບໍ່ໄດ້ຕົ້ມແມ່ນບໍ່? ນີ້ແຫຼະຄັບ ບັນຍາກາດແບບບ້ານໆ ຂອງວິຖີຊົນນະບົດລາວຄັບ ເມືອງນອງ ບ້ານໂພນບັກໝີ່ເດີທຸກຄົນເດີ. ກະຕຸກນີ້ຖ້າມັນເປື້ອນ ເຈົ້າຊິເອົາຊາຍລ້າງແມ່ນບໍ່? ໂອ້ ແຕ່ຕອນນີ້ລ້າງແລ້ວລະເນາະ. ມາ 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 ໃຜຢາກກິນນ້ຳສ້າງເຢັນໆຄັບທຸກຄົນ ສະອາດ. ໃຫ້ລະ ຄວາມໝາຍນີ້ຮອດເບິດບໍ່? ຄວາມໝາຍມັນເບິດບໍ່? ເດືອນ 2 ບໍ່? ໂອ້ ເດືອນ 2 ແລ້ວໄປເອົາຢູ່ໃສ ຖ້າຢູ່ນີ້ເບິດ ໝ່ອງເຈົ້າເອົານີ້? ຮະ? ຍັງເຫຼືອຢູ່. ໂອ້ ເດືອນ 1 ກໍເບິດ. ໄປເອົາຢູ່ໃສບາດນີ້? ໄປເອົາຢູ່ບ້ານປາເຊຍ. ບ້ານປາເຊຍ. ປາໂທ້ ໂອ້ໂຫ ນີ້ ນ້ຳກິນໃນໝູ່ບ້ານນີ້ເນາະ ຈຳເປັນເນາະ ໄກປານໃດ ໄປອ່ອງເອົາ ຫຼືໄປເອົາລົດໄຖ? ໂອ້ ໄປນຳໝູ່ບໍ່? ໂດຍ. ຕື່ມນ້ຳມັນຊ່ອຍເພິ່ນພ້ອມຢູ່ບໍ່? ບໍ່ເດ້ເນາະ. ນ້ອງວ່າໄປນຳໝູ່ ໃສ່ນ້ຳມັນເນາະ ຖ້າມີເງິນກໍໃສ່ນຳເພິ່ນເນາະ. ແມ່ນ. ເພາະວ່າໄປເອົານ້ຳມາກິນເຮືອນເຮົາເນາະ. ແມ່ນ. ປາດ ທຸກຄົນ ເບິ່ງແດ່ພຸ້ນນະ ເຮົາກໍຊິຖືຊ່ອຍນ້ອງຢູ່ເດີທຸກຄົນເດີ. ດຽວຊິວ່າເຮົາມີແຕ່ຍ່າງເລາະ ບໍ່ແມ່ນເດ້ ຖືຊ່ອຍນ້ອງຢູ່ກະຕຸກໜຶ່ງ. ນ້ອງອ່ອງນະຄັບ ເປັນວິຖີຊີວິດຂອງເພິ່ນເດີ ສູ້ຊົນອີ່ຫຼີຄັບທຸກຄົນເດີ. ນ້ອງແລດເດີທຸກຄົນເດີ ຈຸດໄຟບໍ່ໄດ້ ລາວແລ່ນຢຽບຢ່າງດຽວ. ເອົາ ກ່ອນຊິກັບບ້ານບັດນີ້ເນາະ ຕ້ອງຊ່ອຍກັນກ່ອນເນາະ. ເອົາ ແມ່ທາງເຍົາຕວງເລີຍ. ເອົາ ໂຈະໜ່ອຍ. ອີຫຍັງ ໂຈະຫຍັງ? ເດີ ຕອກໄດ້. ອາກີ ຕະບະນຳກະຕຸກ ອາກີ ໄປອັນນັ້ນເດີ. ເພິ່ນໃຫ້ໃສ່ອີກຕຸກນ້ຳຢູ່ນີ້. ບໍ່ ເຮົາຊິຖືເອົາດອກ ຊິຖືຊ່ອຍ ເຮົາຊິຖືຊ່ອຍຄັບນ້ອງວ່າ. ພໍດີແລ້ວສ່ຳນີ້. ອາກີ ຢ່າແບບອັນລອງ ກັບທາງນີ້ພໍດີແລ້ວ. ເອົາ ຂຶ້ນທາງພີ້ບໍ່ບັດນີ້? ປາດ ຂຶ້ນທາງຊັນ ໂອ້ ຂຶ້ນທາງໜຶ່ງ ລົງທາງໜຶ່ງ. ປາດ ໂອ້ ເບິ່ງເສັ້ນທາງເຂົາເຈົ້າໄປ ຈົນຮອດບັນໄດ ມີຮອດບັນໄດ. ສຸດອີ່ຫຼີເນາະບ່າວເນາະ. ແມ່ນ. ປາດ ເພື່ອຊິໄດ້ນ້ຳກິນເນາະ. ບໍ່ແມ່ນເລື່ອງງ່າຍໆເລີຍ. ອີຫຍັງ ຈະໄປເຈາະກ້ວຍນະສາວເຊີ ຮະ? ເຈົ້າຊິອ່ອງຄົນອີກໃສ່ກະທົງເຈົ້າ. ອ່ອງຂ້ອຍບໍ່? ຍັງແຮງໆຢູ່ເດີທຸກຄົນ ສາວເຊີເດ້. ເບິ່ງພີ່ນ້ອງ ວິຖີຊີວິດສາວລາວ ເຫັນບໍ່? ເພື່ອຊິໄດ້ນ້ຳກິນແຕ່ລະມື້ແຕ່ລະວັນ ກໍບໍ່ແມ່ນເລື່ອງງ່າຍໆເດີທຸກຄົນ. ສູ້ຊົນອີ່ຫຼີເດ້. ສະແດງວ່າເອື້ອຍເຈົ້ານີ້ໄປຕັກຕອນເຊົ້າບໍ່ ສາວແລດ? ໂດຍ. ກໍຄືເຈົ້າຕອນແລງ. ຄັນບໍ່ມີໝູ່ກໍໄປຜູ້ດຽວບໍ່? ອໍ ຕ້ອງຫາໝູ່ຄູ່ກ່ອນເນາະ. ໂອ້ ຄັນໄປຜູ້ດຽວກໍໜ້າອາດຈະເປັນໂຈນຫຼາຍເຂດໝູ່ບ້ານເຈົ້າເນາະ. ມື້ຄືນນີ້ກໍມີໂຈນເດ້ ຂຶ້ນເຮືອນເດ້ ເຮືອນສາວຊິວ ສາວສາວ. ເອົ້າ ເກືອບແລ້ວ ເກືອບແລ້ວ. ເກືອບກິນເຂົ້າ. ວິນເງຍບໍ່? ວິນເງຍເລີຍ ມັນໜາວ. ໝໍຊິວນະໄປເບີ. ຮັບໄລເບີ ໄດ້ດອກຮັບໄລ ເຫັນນອກຕາໄອດອລ ປາອອນຈິ ເຂົາກໍລຸກເງິນ ວິນແຫຼະ ວິນເຕັງອາ ກວາຍຢູ່ບໍ່? ຕາໄມປານ ຂົ່ມຂືນໄໝ? ນະລະແຄວ ເດ ນະລະແຄວມັນຂົ່ມຂືນ ໄດ້ດອກໄມ້ກີ້ ນະລະແຄວລະ ນອນໄມປະ ນອນປະ ໄປນອນແຄວຈັ່ງລອນປະ ຢ່າຕະງາງ ເຮັດໄປນອນປະ. ຕອນນີ້ 4 ໂມງແລ້ວ 5 ໂມງແລ້ວທຸກຄົນ ອັນນີ້ກະເບິ່ງອ້າຍເພິ່ນ ແຕ່ທາງທ້າຍເພິ່ນກໍຊອຍຢູ່ເດ້ທຸກຄົນ ຕຸກໜຶ່ງ ຕຸກໜຶ່ງ ຊິແບກໃຫ້ນ້ອງ ນ້ອງບໍ່ໃຫ້ແບກ ແມ່ນ ວ່າເຮົາເຄີຍແລ້ວວ່າຊັ້ນ. ຕອນນີ້ແຍກທາງເນາະ ສາວເສີເນາະ ອັນນີ້ຄືເສັ້ນທາງເຂົ້າເຮືອນເຈົ້າບໍ່? ອໍ ສ່ວນສາວແຫຼດຍັງບໍ່ທັນໄດ້ຮອດເດ້ທຸກຄົນເດ້ ເຂດຊົນນະບົດບ້ານເຮົາເປັນຫຍັງລະທຸກຄົນ ເວລາໄປຕັກນ້ຳກໍຄືຫາໝູ່ຄູ່ໄປນຳທຸກຄົນ ໄປຄົນດຽວກໍມັນກໍຊິບໍ່ມ່ວນ ເພາະວ່ານ້ຳກໍມັນໄກທີ່ສຸດກັບໝູ່ບ້ານທຸກຄົນເດ້. ນີ້ ໄປກັນເດີສາວເສີ ບາຍບາຍ ຈັກໜ້ອຍມາຫຼິ້ນເດີ. ນີ້ທຸກຄົນ ເພິ່ນກໍຊິກັບທາງນັ້ນ ອັນນີ້ຄືທາງເຂົ້າໝູ່ ແມ່ນໝູ່ບ້ານ ອັນນີ້ທາງເຂົ້າກໍຄືເຮືອນສາວແຫຼດເດີທຸກຄົນເດ້ ຍັງໄກເຕີບເດ້ພີ່ນ້ອງ. ຄັກເດ້ເນາະ ເຈົ້າອອງເນາະ ຕ້ອງແຕ່ງ ຕ້ອງແຕ່ງ ໃກ້ຊິຮອດໝູ່ບ້ານເດ້. ແອວເລີ່ມແລ້ວ ແອວເຈົ້ານະ ເລີ່ມອ່ອນແລ້ວ. ເຮົາກະຊິຈົບຄລິບສ່ຳນີ້ຄັບ ເຈີກັນຄລິບໜ້າກັບນ້ອງໆ ເຮົາຊິເຮັດຄລິບເປັນສອງຄລິບກັບນ້ອງໆ ທຸກຄົນເນາະ ເຮົາກະຊິລາໄປສ່ຳນີ້ຄັບ ມາຮອດເຮືອນຮອດຊານນ້ອງແລ້ວເນາະ ບ່າວບຸນຕາລາວກະພາເຂົ້າໄປແລ້ວຄັບທຸກຄົນ. ປ້າ ກ່ອນຊິເຂົ້າໝູ່ບ້ານເຈົ້ານີ້ ເຂົ້າຕົ້ມຫຼາຍເນາະນ້ອງ. ອໍ ອັນນີ້ກໍຄືເປັນໝູ່ບ້ານຂອງສາວແຫຼດທຸກຄົນ ສາວກົກ ແລ້ວກໍສາວເຊັກ ສາວເສີ ສາວປາຍ ສາວຊິວ ສາວສາວ ທີ່ບ່າວບຸນຕາໄປຖ່າຍ ຫຼາຍໆຄົນໝູ່ບ້ານນີ້ທຸກຄົນ ເຫັນບໍ່? ເພາະວ່າຊ່ວງນີ້ກໍຊ່ວງໜ້າຝົນ ເຮົາກໍໄປກໍຊິລຳບາກໜ້ອຍໜຶ່ງທຸກຄົນເອີຍ. ຈັ່ງໃດກໍຈັດໃຫ້ຕາມຄຳຂໍ FC ຫຼາຍໆຄົນ ໃຫ້ບ່າວບຸນຕາຕາມຕິດວິຖີຊີວິດຊາວລາວເຂດນີ້ແບບໃດ ເຂົາເຈົ້າດຳເລັກຄືແບບນີ້ທຸກຄົນ ເຂົາເຈົ້າດຳລົງຊີວິດເດ້ທຸກຄົນ. ມາກົກນົງ ໄປແລ້ວ ຮອດເຮືອນແລ້ວເນາະ ສາວແຫຼດເນາະ. ໂອ້ ແມ່ນງ່າຍເດ້ທຸກຄົນ. ສະບາຍດີ. ສະບາຍດີ. ໄປໃສນີ້ນະ? ໄປເຮືອນໝູ່. ໄປເຮືອນໝູ່. ເຮືອນໃຜ? ເຮືອນອາເມືອງ. ອາເມືອງ ຈະໄປໃສ? ເຮືອນອາເມືອງນະ ເຈົ້າຈະໄປເອົາຫຍັງ ສາວກົກ? ເມືອມຸກດາຫານນຳໃດ ນ້ຳກິນຂວດນີ້ນະ ນ້ອງລົງມາເອົານ້ຳນຳເຮົາ ຄັບເຮົາລືມເອົານ້ອງ ເອົານ້ຳໃຫ້ນ້ອງ.